ໃນປັດຈຸບັນມີຫຼາຍທະນາຄານໄດ້ອອກມາແຈ້ງເຕືອນປະຊາຊົນ ເນື່ອງຈາກວ່າມີມິດສາຊີບ ຫຼືວ່າແກ້ງຄອລເຊັນເຕີ ໄດ້ແອບອ້າງຊື່ທະນາຄານໃນການໄປຫຼອກເຫຍື່ອຜ່ານສື່ອອນລາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບແຈ້ງການຂອງທະນາຄານ ທີ່ຫຼັງໆມານີ້ ຫຼາຍທະນາຄານໄດ້ອອກມາແຈ້ງເຕືອນປະຊາຊົນເນາະ, ເພາະວ່າມີການແອບອ້າງຊື່ຂອງທະນາຄານຕ່າງໆ ໃນການເຄື່ອນໄຫວຜ່ານສື່ອອນລາຍ ໃນການຫຼອກລວງປະຊາຊົນ, ບໍ່ວ່າຈະເປັນການປ່ອຍເງິນກູ້, ການແຈກໂຊກຫຍັງ ແຈກໂຊກຕ່າງໆ ຖືວ່າເຫັນຫຼາຍເນາະ ໃນຊ່ວງຫຼັງໆ ແລະ ລ່າສຸດກໍທະນາຄານສົ່ງເສີມກະສິກຳ ເປັນທະນາຄານໃຫຍ່ເນາະ ອັນດັບຕົ້ນໆຂອງລາວ ເພິ່ນໄດ້ອອກມາແຈ້ງການເຕືອນປະຊາຊົນທີ່ມີກຸ່ມມິດສາຊີບໄດ້ແອບອ້າງຊື່ຂອງທະນາຄານໃນການເຄື່ອນໄຫວຫຼອກເຫຍື່ອຜ່ານສື່ອອນລາຍ ຈົນສ້າງຜົນກະທົບໃຫ້ກັບທະນາຄານ. ດຽວເຮົາອ່ານແຈ້ງການຂອງເພິ່ນໃຫ້ຟັງ. ຢ່າຫຼົງເຊື່ອກຸ່ມຄົນບໍ່ດີ ຫຼືວ່າມິດສາຊີບເນາະ ທີ່ແອບອ້າງຜ່ານສື່ອອນລາຍທາງອິນເຕີເນັດ ວ່າທະນາຄານແຈກໂຊກແຈກເງິນ ປ່ອຍສິນເຊື່ອອອນລາຍ ແລະກະດ້ວຍການຫຼອກລວງໃຫ້ກົດລິ້ງເນາະ ເພື່ອປຸ້ນຂໍ້ມູນສ່ວນຕົວ ເຊັ່ນເນາະ ຂໍ້ມູນຜູ້ໃຊ້ແອັບທະນາຄານ, ລະຫັດຜ່ານ, ລະຫັດຢືນຢັນທຸລະກຳ ຫຼືວ່າ TOP ເຫຼົ່ານີ້ເປັນຕົ້ນ ເພາະວ່າເນາະ ຈະສົ່ງຜົນເຮັດໃຫ້ເກີດຄວາມເສຍຫາຍຕໍ່ກັບຊັບສິນຂອງທ່ານ ເນື່ອງຈາກວ່າການສະໜອງຂໍ້ມູນດັ່ງກ່າວໃຫ້ກັບມິດສາຊີບ ເທົ່າກັບອະນຸຍາດໃຫ້ເຂົາເຈົ້າສາມາດເຂົ້າເຖິງບັນຊີທະນາຄານຂອງທ່ານໂດຍກົງ ແລະ ກໍສາມາດທີ່ຈະເຮັດທຸລະກຳໄດ້ເໝືອນກັບຕົວທ່ານເອງ. ສະນັ້ນເນາະ ຂໍ້ມູນທີ່ເປັນຄວາມລັບຂ້າງເທິງຕ້ອງໄດ້ເກັບຮັກສາໄວ້ໃຫ້ດີ ແລະ ມີພຽງທ່ານເທົ່ານັ້ນທີ່ຮູ້, ຢ່າໃຫ້ຂໍ້ມູນເດັດຂາດເນາະ. ອັນນີ້ກໍຄືສິ່ງທີ່ທະນາຄານສົ່ງເສີມກະສິກຳເພິ່ນໄດ້ອອກມາເຕືອນປະຊາຊົນ ຜູ້ທີ່ວ່າເປັນລູກຄ້າຂອງເພິ່ນເນາະ, ເວລາມິດສາຊີບມາຫຼອກເອົາລະຫັດທະນາຄານ ຫຼືວ່າອີມອກອີເມວໃນການເຂົ້າບັນຊີທະນາຄານຕ່າງໆເນາະ, ຢ່າໄປຫຼົງເຊື່ອ. ບາງທີບອກວ່າມີການແຈກໂຊກແຈກນັ້ນແຈກນີ້ ແລ້ວເຂົາຈະໂອນເງິນເຂົ້າບັນຊີຂອງເຮົາ, ບາງທີນີ້ໃຫ້ເອົາບັນຊີໃຫ້ເຂົາເຈົ້າເນາະ ແລ້ວກະລວມທັງລະຫັດ. ອັນນີ້ມັນຄືການເອົາຂໍ້ມູນສ່ວນຕົວໃຫ້ກັບມິດສາຊີບ ແລະ ເຂົາກໍສາມາດທີ່ຈະໄປໂຫຼດແອັບມາ ແລ້ວກໍເຂົ້າບັນຊີຂອງເຮົາ ແລ້ວກໍໄປໂອນເງິນເຮົາອອກ ຫຼືວ່າໄປກົດເງິນຂອງເຮົາອອກເນາະ. ເຊິ່ງວ່າຫຼາຍຄົນທີ່ວ່າຮູ້ເທົ່າບໍ່ເຖິງການ ອາດຈະເສຍຫຼ່ຽມໃຫ້ກັບແກ້ງຄອລເຊັນເຕີເຫຼົ່ານີ້ເນາະ. ເຊິ່ງວ່າບໍ່ສະເພາະແຕ່ທະນາຄານສົ່ງເສີມກະສິກຳທີ່ໂດນແບບນີ້, ທະນາຄານອື່ນໆກໍໂດນຄືກັນເນາະ. ຫຼັງໆມານີ້ມິດສາຊີບນີ້ກໍມັກໃຊ້ຊື່ທະນາຄານໃນການແອບອ້າງ ໃນການຫຼອກເຫຍື່ອຫຼາຍເນາະ. ເຊິ່ງຫຼັງໆມານີ້ເຮົາເຫັນຫຼາຍ ມີການຍິງແອັດພ້ອມເນາະ ໃນການທີ່ຈະເຄື່ອນໄຫວຫຼອກເຫຍື່ອເນາະ ໃຫ້ຫຼາຍຄົນໄດ້ຫຼົງເຊື່ອເນາະ. ຊື່ທະນາຄານດັງໆ ສ່ວນໃຫຍ່ຈະໂດນທັງໝົດເນາະ, ທະນາຄານໃຫຍ່ໆ ອັນດັບຕົ້ນໆຂອງລາວ ມັກຈະໂດນ, ບໍ່ວ່າຈະເປັນທະນາຄານສີແດງ, ທະນາຄານສີຟ້າເນາະ ແລ້ວກະລວມທັງສົ່ງເສີມກະສິກຳນີ້ເປັນສີຂຽວເນາະ, ກໍຄືເພິ່ນກະໂດນໃນການແອບອ້າງຄືກັນເນາະ. ສ່ວນໃຫຍ່ນີ້ໃຊ້ຮູບການແຈ້ງ ປະມານວ່າແຈກໂຊກເນາະ, ປະມານວ່າແຈກໂຊກເນື່ອງໃນໂອກາດຕ່າງໆ ບໍ່ວ່າຈະວັນຄົບຮອບ 9 ປີ 10 ປີ ຫຼືວ່າຫຍັງກໍແລ້ວແຕ່, ສ່ວນໃຫຍ່ຈະເປັນລັກສະນະແບບນີ້. ສ່ວນໃຫຍ່ຈະມີໂອກາດສະເຫຼີມສະຫຼອງ ແລະ ມີການແຈກໂຊກ ແລ້ວກໍສົ່ງລິງເຂົ້າໄປເນາະ, ສົ່ງລິງໄປໃຫ້ກັບເຫຍື່ອເນາະ. ຫຼັງຈາກນັ້ນກໍໃຫ້ເຫຍື່ອປ້ອນຂໍ້ມູນຕ່າງໆ ລວມທັງພວກອີເມວເຂົ້າ ລະຫັດບັນຊີທະນາຄານ, ລະຫັດບັນຊີທະນາຄານພ້ອມເນາະ. ສ່ວນຫຼາຍກໍເປັນການຫຼອກເອົາເນາະ, ຫຼອກເອົາລະຫັດຫຼາຍກວ່າ, ເຊິ່ງວ່າຫຼາຍຄົນທີ່ມີຄວາມໂລບໜ້ອຍໜຶ່ງເນາະ, ເວລາເຂົາເຈົ້າສົ່ງລິງມານີ້ກະດີໃຈວ່າໄດ້ໂຊກໄດ້ລາບ ກະໄປກົດລະຫັດໃຫ້ເຂົາເຈົ້າ. ຖ້າວ່າໃນບັນຊີບໍ່ມີເງິນກະລອດໄປ, ແຕ່ຖ້າວ່າບັນຊີເຮົາມີເງິນເນາະ, ເຂົາເຈົ້າກະຈະພະຍາຍາມຖ່າຍໂອນເງິນເຮົາໄປບັນຊີອື່ນໆເນາະ, ກະຄືບັນຊີມ້າ ແລ້ວກະເຄື່ອນໄຫວໄປເລື້ອຍໆ, ສຸດທ້າຍກະໄປຈົບທີ່ແກ້ງຄອລເຊັນເຕີເນາະ. ສ່ວນໃຫຍ່ຈະເປັນລັກສະນະແບບນີ້. ອັນນີ້ຄືຮູບການເນາະ ທີ່ວ່າເຂົາເຈົ້າໃຊ້ເນາະ, ເຮົາກະໄປລົງປ້ອນຂໍ້ມູນສ່ວນຕົວໃຫ້ເນາະ, ອັນນີ້ກໍຈະຕົກເປັນເຫຍື່ອໄດ້ງ່າຍ. ຫຼັງຈາກນັ້ນເນາະ ບັນຊີຈະຖືກແຮັກທັນທີເນາະ. ສ່ວນໃຫຍ່ມັກຈະໃຊ້ບັນຊີຂອງເຮົານີ້ໄປຫຼອກເຫຍື່ອ, ຕົວຢ່າງຄືບັນຊີເຟສບຸກຫຍັງຕ່າງໆ ທີ່ວ່າເຂົາເອົານະມາໃຫ້ເນາະ, ເຂົາສົ່ງລິງມາໃຫ້, ເຮົາກົດເຂົ້າໄປປ້ອນຂໍ້ມູນອີເມວເຂົ້າເຟສບຸກ ຫຼືວ່າບັນຊີທະນາຄານກໍແລ້ວແຕ່ເນາະ. ຖ້າເປັນບັນຊີເຟສບຸກ ເຂົາກໍຈະໃຫ້ປ້ອນອີເມວ ຫຼືວ່າປ້ອນເບີໂທ ຫຼືບໍ່ກໍໃຫ້ລະຫັດພາສເວີດໄປເນາະ. ຫຼັງຈາກນັ້ນເຂົາຈະເອົາບັນຊີຂອງເຮົາໄປເລີຍ. ອັນນີ້ມັນບໍ່ແມ່ນການຖືກແຮັກ, ກໍຄືເຮົານີ້ແຫຼະປ້ອນຂໍ້ມູນໃຫ້ກັບເຂົາເຈົ້າ ແລະ ເຂົາເຈົ້າກໍໄປເຂົ້າບັນຊີຂອງເຮົາ ແລ້ວກໍໄປເຄື່ອນໄຫວ ໄປຢືມເງິນນຳຜູ້ນັ້ນນຳຜູ້ນີ້ເນາະ. ເຂົາກໍປະມານວ່າສ້າງສະຖານະການວ່າ ເຮົາລຳບາກ ອາດຈະເກີດອຸບັດຕິເຫດ ຫຼືວ່າຫຍັງກໍແລ້ວແຕ່ທີ່ມັນເກີດຂຶ້ນ ຕ້ອງໃຊ້ເງິນສຸກເສີນແບບນີ້ ແລ້ວກໍແຊັດໄປຫາຄົນທີ່ເຮົາຮູ້ຈັກ, ໂດຍສະເພາະຄົນທີ່ເຮົາຫາກະແຊັດນຳເນາະ, ຄົນທີ່ເຮົາຫາກະແຊັດນຳລ່າສຸດວ່າຊີ້ນະ, ເຂົາເຈົ້າຈະຮູ້ວ່າເຮົາສະໜິດກັບໃຜ, ເຮົາມັກກົດໄລໃຜວ່າຊີ້ ເຂົາກໍຮູ້ເນາະ, ຄືເຮົາສະໜິດກັບໃຜນີ້ເຂົາຮູ້ເລີຍ, ເຂົາກໍຈະຂໍຄວາມຊ່ວຍເຫຼືອຈາກຜູ້ນັ້ນ ແລ້ວຜູ້ນັ້ນກໍຈະເຊື່ອທັນທີວ່າເຮົາເກີດອຸບັດຕິເຫດ ຫຼືວ່າຫຍັງທີ່ມີການຢາກໃຊ້ເງິນສຸກເສີນແບບນີ້ ເຂົາຈະໂອນເງິນມາໃຫ້ເນາະ. ສະນັ້ນກໍຈະຕົກເປັນເຫຍື່ອຫຼາຍ, ລັກສະນະແບບນີ້ນີ້ແມ່ນເກີດຂຶ້ນຫຼາຍໃນບ້ານເຮົາປັດຈຸບັນເນາະ. ແລ້ວກໍຮູບການປ່ອຍສິນເຊື່ອນີ້ກໍຖືວ່າມາແຮງເນາະ, ສຳລັບການແອບອ້າງທະນາຄານນີ້ ການປ່ອຍສິນເຊື່ອນີ້ຖືວ່າມາແຮງທີ່ສຸດ ຫຼືວ່າການປ່ອຍເງິນກູ້ ດອກເບ້ຍນີ້ໂຄດຖືກເລີຍ ແລ້ວກໍໄດ້ເງິນງ່າຍ ໄດ້ເງິນໄວ, ເງື່ອນໄຂໜ້ອຍທີ່ສຸດກໍຄື ແທບຈະບໍ່ມີຫຍັງ ເພາະວ່າທະນາຄານສ່ວນໃຫຍ່ນີ້ ເຂົາເຈົ້າ ມັນຕ້ອງມີແນວຄ້ຳປະກັນຢູ່ແລ້ວເນາະ. ແຕ່ພໍເຂົາເອົາມາປ່ອຍແບບນີ້ ກໍຄືແອບອ້າງປະມານວ່າປ່ອຍສິນເຊື່ອອອນລາຍ ເງື່ອນໄຂໜ້ອຍ ບໍ່ຕ້ອງມີຜູ້ຄ້ຳປະກັນ ບໍ່ຕ້ອງມີມັດຈຳເນາະ ແຕ່ວ່າຕ້ອງຈ່າຍຄ່າທຳນຽມ. ອັນຄ່າທຳນຽມນີ້ແຫຼະຄືສິ່ງທີ່ເຂົາຕ້ອງການເນາະ ກໍຄືມິດສາຊີບຕ້ອງການ ກໍຄືຄ່າທຳນຽມນັ້ນແຫຼະ. ແຕ່ວ່າເລື່ອງໄດ້ເງິນນີ້ບໍ່ມີທາງຢູ່ແລ້ວເນາະ ເພາະວ່າທະນາຄານເຂົາບໍ່ມີເງື່ອນໄຂໃນການປ່ອຍດອກເບ້ຍ ຂໍອະໄພ ປ່ອຍເງິນກູ້ອອນລາຍ ບໍ່ມີເນາະ. ສະນັ້ນເນາະ ທຸກຄົນທີ່ຈະຢືມເງິນຈາກທະນາຄານ ຕ້ອງໄປທະນາຄານຢ່າງດຽວ ຫຼືບໍ່ກໍໄປລົງທະບຽນໄວ້. ພະນັກງານສິນເຊື່ອເຂົາຈະມາກວດເນາະ ມາສອບຖາມຂໍ້ມູນເຮົາ ເກັບກຳຂໍ້ມູນເຮົາ ຫຼັງຈາກນັ້ນເຮົາຜ່ານຫຼືບໍ່ຜ່ານກໍແລ້ວແຕ່ເຂົາຕັດສິນໃຈອີກເທື່ອໜຶ່ງເນາະ. ບໍ່ມີວ່າປ່ອຍເງິນກູ້ອອນລາຍ ແລະ ບໍ່ມີຫຍັງຄ້ຳປະກັນ ເປັນໄປບໍ່ໄດ້. ທະນາຄານນີ້ຕ້ອງມີແນວຄ້ຳ 100% ຢູ່ແລ້ວເນາະ ລວມທັງມີຜູ້ມາຄ້ຳປະກັນໃຫ້ພ້ອມເນາະ ເຂົາຈຶ່ງປ່ອຍເງິນໃຫ້ເຮົາ. ຍິ່ງວົງເງິນສູງເທົ່າໃດເນາະ ກໍຄືຫຼັກຊັບ ຫຼືວ່າຜູ້ຄ້ຳປະກັນນີ້ກໍຕ້ອງມີເຄຣດິດສູງນຳເນາະ ຈຶ່ງໄດ້ເນາະ. ບໍ່ມີປ່ອຍເງິນອອນລາຍ ບໍ່ມີເນາະ ສຳລັບທະນາຄານ. ແລະ ຄົນທີ່ຕົກເປັນເຫຍື່ອເນາະ ກໍຖືວ່າຫຼາຍ ຊ່ວງຫຼັງໆມານີ້ ເພາະວ່າມັນເງື່ອນໄຂມັນໜ້ອຍເດ້ ຈ່າຍຄ່າທຳນຽມໄປໃຫ້ກ່ອນ ຄ້າຍໆວ່າເປັນຄ່າລົງທະບຽນ ອາດຈະແສນ ສອງແສນ ສາມແສນ ແບບນີ້ ຫຼືບໍ່ກໍລ້ານໜຶ່ງ. ມັນຂຶ້ນກັບວ່າວົງເງິນເຮົາຢາກຢືມຫຼາຍປານໃດ ຖ້າວ່າວົງເງິນເຮົາຫຼາຍ ກໍຈະໄດ້ຈ່າຍຄ່າທຳນຽມຫຼາຍ ແບບນີ້ນະ ລັກສະນະຂອງການຫຼອກລວງຂອງເຂົາເຈົ້າ. ແຕ່ທີ່ຈິງທະນາຄານບໍ່ຮັບຮູ້ເນາະ ເຊິ່ງວ່າທະນາຄານທີ່ມັກຖືກແອບອ້າງຫຼາຍທີ່ສຸດ ແນ່ນອນໜ້າຈະເປັນທະນາຄານຂອງ ທະນາຄານສີຟ້າເນາະ ທະນາຄານສີຟ້າ ທະນາຄານໄວລຸ້ນໜ້ອຍໜຶ່ງເນາະ. ຄືຮູບການສ່ວນໃຫຍ່ນີ້ແມ່ນໃຫ້ຈ່າຍຄ່າທຳນຽມຫັ້ນລະ ຄັນເວລາເຂົາເຈົ້າຫຼອກ ສ່ວນໃຫຍ່ນີ້ຈ່າຍຄ່າທຳນຽມເນາະ. ນີ້ກໍເປັນໜຶ່ງຂອງກົນລະຍຸດຂອງແກັງຄໍເຊັນເຕີ ທີ່ວ່າເຂົາກຳລັງເຄື່ອນໄຫວສໍ້ໂກງຜ່ານສື່ອອນລາຍໃນລາວເຮົາໃນປັດຈຸບັນ. ສ່ວນໃຫຍ່ນະ ແກັງຄໍເຊັນເຕີກໍຢູ່ໃນຂອບເຂດນະຄອນຫຼວງວຽງຈັນນີ້ລະເນາະ ກໍຄືນີ້ລະ ອອກມາຈາກສາມຫຼ່ຽມທອງຄຳ. ເພາະວ່າຊ່ວງແລ້ວນີ້ເຈົ້າໜ້າທີ່ຕຳຫຼວດເຂົາໄປກວດລ້າງເນາະ ຢູ່ໃນສາມຫຼ່ຽມທອງຄຳ ແລ້ວກະເຮັດໃຫ້ຜູ້ຄົນທີ່ເຮັດວຽກຕອບແຊັດຢູ່ຫັ້ນນະ ຫຼືວ່າພວກແກັງຄໍເຊັນເຕີນີ້ນະ ເຂົາແຕກອອກມາໃນຕົວເມືອງເນາະ ກໍຄືແຈກຢາຍກັນໄປຕາມຫົວເມືອງຕ່າງໆ. ພວກຄົນຈີນທີ່ວ່າເຄີຍເຮັດຢູ່ໃນແກັງຄໍເຊັນເຕີໃນສາມຫຼ່ຽມທອງຄຳ ດຽວນີ້ເຂົາກໍມາເຮັດເປັນຂອງຕົວເອງ ເພາະວ່າເຂົາຮູ້ວິທີການ ຮູ້ກົນລະຍຸດເດ້ ເຂົາກໍມາເຮັດເປັນຂອງຕົວເອງ ແລ້ວກະສໍ້ໂກງພາຍໃນລາວ. ແຕ່ຖ້າໃນສາມຫຼ່ຽມທອງຄຳແທ້ ເຂົາສໍ້ໂກງຢູ່ຕ່າງປະເທດເນາະ ບໍ່ໄດ້ກ່ຽວກັບເຮົາ. ແຕ່ວ່າອັນພວກທີ່ອອກຈາກສາມຫຼ່ຽມແລ້ວມາເຮັດຢູ່ວຽງຈັນນີ້ນະ ມັນສໍ້ໂກງໃນບ້ານເຮົາເນາະ ດຽວນີ້ຫຼາຍແຮງເລີຍແຫຼະ. ແລະ ສ່ວນໃຫຍ່ເນາະ ມັກເຫັນຊື່ຂອງທະນາຄານສີຟ້າເນາະ ທີ່ວ່າຖືກແອບອ້າງຫຼາຍທີ່ສຸດ. ຫຼາຍທ່ານໜ້າຈະຮູ້ນຳກັນເນາະ ທະນາຄານສີຟ້າໜ້າຈະເປັນທະນາຄານທີ່ໃຫຍ່ທີ່ສຸດຕິບໍ ສຳລັບລາວເນາະ ຄືແອບອ້າງຫຼາຍທີ່ສຸດເນາະ. ເຊິ່ງວ່າສ່ວນໃຫຍ່ທີ່ພົບກໍຄືການປ່ອຍສິນເຊື່ອອອນລາຍນີ້ແຫຼະເນາະ. ສະນັ້ນຢາກໃຫ້ທຸກຄົນມີສະຕິໃນການໃຊ້ໂຊຊຽວເນາະ ເຕືອນຄົນໃນຄອບຄົວດ້ວຍເນາະ ກໍຄືຜູ້ທີ່ວ່າຍັງບໍ່ມີວຸດທິພາວະ ບໍ່ວ່າຈະເປັນເດັກນ້ອຍ ຫຼືວ່າຜູ້ເຖົ້າເນາະ. ສ່ວນຫຼາຍຜູ້ເຖົ້ານີ້ແຫຼະມັກຕົກເປັນເຫຍື່ອ ເວລາເຂົາເຈົ້າສົ່ງລິງຫຍັງມາໃຫ້ ຕົວຢ່າງຄືພວກໃບຫວຍບໍ ຫຼືວ່າພວກທີ່ນີ້ແຫຼະ ປ່ອຍເງິນກູ້ ຫຼືວ່າຊິງໂຊກຫຍັງຕ່າງໆ ສ່ວນຫຼາຍຜູ້ເຖົ້າຈະຕົກເປັນເຫຍື່ອໄດ້ງ່າຍ ແລະກໍຜູ້ເຖົ້າກໍມີເງິນພ້ອມເນາະ. ຄັນວ່າຜູ້ເຖົ້າທີ່ບໍ່ຮູ້ໃຊ້ໂຊຊຽວ ຫຼືວ່າເບິ່ງຢ່າງດຽວເລີຍນີ້ກໍໂອເຄໄປ ແຕ່ຖ້າວ່າຮູ້ການກົດລິງ ປ້ອນຂໍ້ມູນນີ້ນັ້ນນະ ອັນນີ້ອັນຕະລາຍເນາະ. ສະນັ້ນຄົນໃນຄອບຄົວ ຄົນທີ່ເປັນໄວໜຸ່ມໄວສາວ ຄົນທີ່ວ່າຮູ້ທັນເລ່ຫຼ່ຽມພວກນີ້ ກໍຕ້ອງໄປອະທິບາຍກັບຄົນໃນຄອບຄົວໃຫ້ຟັງ ໂດຍສະເພາະຜູ້ເຖົ້າຜູ້ແກ່ທີ່ວ່າຢູ່ເຮືອນຜູ້ດຽວເນາະ ລູກເຕົ້າໄປການໝົດແບບນີ້ນະ ອັນນີ້ອັນຕະລາຍເນາະ ເພາະວ່າໃກ້ໆໂຕເຮົານີ້ກໍມີຫຼາຍເນາະ ຜູ້ເຖົ້າທີ່ວ່າຕົກເປັນເຫຍື່ອຂອງແກັງຄໍເຊັນເຕີ ກໍດ້ວຍການປ້ອນຂໍ້ມູນໃຫ້ເຂົາເຈົ້າ ໂດຍສະເພາະເລື່ອງຂອງບັນຊີທະນາຄານເນາະ. ອັນນີ້ອັນຕະລາຍຫຼາຍ ເພາະວ່າຄັນເຮົາໃຫ້ເບີໂທ ຫຼືວ່າໃຫ້ອີເມວ ແລ້ວກໍໃຫ້ລະຫັດເຂົ້າໄປພ້ອມ ເຂົາໄປໂຫຼດແອັບຕົວອື່ນມາ ແລ້ວເຂົາກໍເຂົ້າໄປ ສາມາດທີ່ຈະເອົາເງິນເຮົາໄດ້ງ່າຍໆເນາະ ແລ້ວກໍບໍ່ຕ້ອງເວົ້າວ່າເຂົາແຮັກເນາະ ເພາະວ່າອັນນີ້ເຮົາປ້ອນຂໍ້ມູນໃຫ້ເຂົາເຈົ້າເອງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບຂໍ້ມູນທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບຜູ້ທີ່ວ່າມີພຶດຕິກຳສ່ຽງໃນການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ ຄົນລາວເຮົານີ້ກິນດິບນີ້ເປັນເລື່ອງປົກກະຕິເນາະ ກິນທຸກມື້ຢູ່ແລ້ວ ໂດຍສະເພາະໃນການຕັ້ງວົງກິນເຫຼົ້າກິນເບຍ ສ່ວນຫຼາຍກໍຈະເປັນເລືອດແປງເນາະ. ໂຕນີ້ແຫຼະໂຕສຳຄັນ ກໍຄືເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ແລະກະພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳ ໂຕນີ້ອັນຕະລາຍຫຼາຍ ເພາະວ່າມັນຈະເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍເນາະ. ສຳລັບທ່ານໃດທີ່ວ່າກຳລັງກັງວົນເລື່ອງການເປັນພະຍາດຕັບເນາະ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະຂໍຝາກເນາະ ຕອນນີ້ເງິນກີບກໍຍັງອ່ອນຄ່າຢູ່ ສະນັ້ນຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.